ຕອນເຊົ້າຂອງວັນທີ 27 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງປາກກະດິງ ໄດ້ຈັດກອງປະຊຸມວາງແຜນດຳເນີນວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງປະຈຳປີ ພາຍໃຕ້ການເປັນປະທານຂອງທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາພັກເມືອງຮັກສາການ ເຈົ້າເມືອງປາກກະດິງ, ມີພະນັກງານກໍ່ສ້າງຮາກຖານຂັ້ນເມືອງ ພ້ອມດ້ວຍຫົວໜ້າຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ກອງປະຊຸມໄດ້ຜ່ານຂໍ້ກຳນົດແຜນດຳເນີນງານຂອງການລົງກໍ່ສ້າງຮາກຖານການເມືອງພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງປະຈຳປີ 2025 ເພື່ອເປັນບ່ອນອີງໃຫ້ບັນດາສະຫາຍຮັບຮູ້ ແລະ ເຂົ້າໃຈກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ນຳໄປຈັດຕັ້ງຜັນຂະຫຍາຍສົມທົບກັບພະນັກງານລັດຖະກອນຢູ່ພາຍໃນເມືອງ ແລະ ນຳພາປະຊາຊົນຈັດຕັ້ງປະຕິບັດໃຫ້ມີຜົນສຳເລັດ, ພ້ອມທັງມີການຫັນປ່ຽນຢ່າງຕັ້ງໜ້າ ເພື່ອເຮັດໃຫ້ສີ່ເນື້ອໃນ ສີ່ຄາດໝາຍ ໄດ້ຖືກຈັດຕັ້ງປະຕິບັດ, ໂດຍສະເພາະແມ່ນຜັນຂະຫຍາຍມະຕິແຜນດຳເນີນງານເລກທີ 389/ຄປພຂ ລົງວັນທີ 11 ກັນຍາ 2023, ມະຕິກົມການເມືອງສູນກາງພັກເລກທີ 25/ກມສພ 2024 ວ່າດ້ວຍທິດທາງ, ເປົ້າໝາຍ ແລະ ມາດຕະການ ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ແລະ ໄດ້ມີມະຕິຕົກລົງຂອງຄະນະປະຈຳພັກເມືອງກ່ຽວກັບການກຳນົດຈຸດສຸມ, ເຫັນດີກຳນົດເອົາຫ້າໜ້າວຽກໃຫຍ່, 20 ວຽກຈຸດສຸມ, ການຫັນລົງກໍ່ສ້າງຮາກຖານການເມືອງພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງປີ 2025 ມີສາມຈຸດສຸມ. ວຽກງານສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານຫ້າດ້ານ ແລະ 47 ຕົວຊີ້ບອກ, ສ້າງບ້ານເປັນຫົວໜ່ວຍພັດທະນາສີ່ດ້ານ 30 ຕົວຊີ້ບອກ, ປະເມີນຄືນບ້ານທີ່ຮັບຮອງຜ່ານມາ ໃນຈຳນວນ 47 ບ້ານ, ພັດທະນາສ້າງຄອບຄົວຕົວແບບໃຫ້ຫຼາຍ ແລະ ຍືນຍົງ, ການແກ້ໄຂຄວາມທຸກຍາກຂອງປະຊາຊົນຕໍ່ຄອບຄົວທີ່ຍັງທຸກຍາກໃນຈຳນວນ 20 ຄອບຄົວ ແກ້ໃຫ້ໄດ້ 50 ສ່ວນຮ້ອຍ, ກວດກາຄືນຄອບຄົວ ແລະ ບ້ານທີ່ຮັບຮອງພົ້ນທຸກແລ້ວໃນ 47 ບ້ານ ແລະ ສ້າງຄອບຄົວພັດທະນາໃຫ້ໄດ້ 146 ຄອບຄົວ. ໃນກອງປະຊຸມຍັງໄດ້ຮັບຟັງການອົບຮົມໃຫ້ທິດຊີ້ນຳ ໂດຍມີເນື້ອໃນຢ່າງໜັກແໜ້ນຈາກທ່ານ ແກ້ວ ວົງທອງ ກົມມະແສງ ຮອງເລຂາພັກເມືອງຮັກສາການເຈົ້າເມືອງປາກກະດິງ ຜູ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງພັດທະນາຊົນນະບົດຮອບດ້ານຕື່ມອີກ.